ສະບາຍດີພໍ່ແມ່ພີ່ນ້ອງສູ່ທຸກຄົນເນາະ. ມື້ນີ້ພີ່ນ້ອງເອີຍ ໄດ້ຮັບງານມາສີດຢາສວນຢາງພີ່ນ້ອງເອີຍ ກັບສ່ຽວເນາະ ກັບນ້ອງຊາຍເພິ່ນນຳ. ສວນຢາງນີ້ປະມານເຮັກຕາກວ່າພຸ້ນປະ ເຮັກຕາກວ່າພີ່ນ້ອງເອີຍ. ກຳລັງພາກັນໄດ້ສີດປະມານສາມຄອງເນາະ ເພາະວ່າມື້ນີ້ມາສວຍຈັກໜ່ອຍ ແລ້ວກະແດດຈັດແຮງມື້ນີ້ ກະຄ່ອຍໆເຮັດໄປມື້ນີ້ກັບສ່ຽວເນາະ ເພາະວ່າຢູ່ໃກ້ບ້ານເນາະ ບໍ່ໄດ້ເດີນທາງໄປໄກ ເຮັດໃນບ້ານເຮົາກະໂອເຄ ມີລາຍໄດ້ ມີລາຍຮັບເຂົ້າມາ ມີລາຍອອກຢ່າງດຽວກະບໍ່ໄຫວຄືກັນເນາະ. ມື້ນີ້ສີດສາມເຄື່ອງພີ່ນ້ອງເອີຍ ເຄື່ອງປ້ຳສອງເນາະ ເຄື່ອງປ້ຳສອງ ແລ້ວກະເຄື່ອງອັນສີດອັດຕະໂນມັດ ໃສ່ເຄື່ອງເນາະ ມັນມີເຄື່ອງພີ່ນ້ອງ ເຄື່ອງອັນປ້ຳບໍ່ເອີ້ນ ປ້ຳໄດຫັ້ນນະພີ່ນ້ອງ ອັນນີ້ໄດມໍເຕີເນາະ ອັນນີ້ເຄື່ອງຕົວນີ້ນະ ໃສ່ແບັດໃສ່ຫຍັງເນາະ. ເປັນໃດມື້ນີ້ ສີດເອົາດີເດ້ ປ້ອງກັນດີໆເດ້ ເຂົາຈະບອກ ສີດຢາພວກນີ້ ບໍ່ໄດ້ປິດປາກເລີຍທາງນີ້ນະ ພີ່ນ້ອງເອີຍ ອ້າປາກໃສ່ເລີຍ ໄອພົ່ນນະ ຂອງແທ້ ຂອງແທ້ ບໍ່ໄຫວເລີຍເນາະ ຂອງແທ້ແລ້ວກະໄດ້. ພີ່ນ້ອງ ໄຄແນ່ ແຕ່ວ່າມື້ນີ້ມັນລົມຈັກໜ່ອຍພີ່ນ້ອງ. ທີມງານເຮົານີ້ແຫຼະ ທີມງານເຮົາ ໂອ້ຍ ທີມງານປາເຜົາ ທີມງານປາເຜົາ. ນີ້ພີ່ນ້ອງມາກັບນ້ອງສາມຄົນມື້ນີ້ ໄດ້ສ່ຳໃດກະເອົາມື້ນີ້ ເພາະວ່າເໝົາເພິ່ນເລີຍນີ້. ແຕ່ວ່າງານຄຸນນະພາບຈັກໜ່ອຍ ງານລະອຽດເລີຍແຫຼະຕົວນີ້ນະ ເພາະວ່າຫຍ້າທຸກຕົ້ນຕ້ອງຜ່ານຕາເຮົານະ ກ່ອນຊິມັນຊິຕາຍ. ນີ້ພີ່ນ້ອງເອີຍ ແມ່ນໃຜຈ້າງບອກເດີ ຢູ່ໄທກະໄປ. ຮະ ຢູ່ໄທ ໄປບໍ່? ຫຳເໝົາໄປໝົດ ຫຳເໝົາໄປເບິດເນາະ. ອຸປະກອນເຮົາເດ້ ອຸປະກອນເຂົາເຈົ້າເລີຍເນາະ. ເອີ ຂອງເຂົາ. ໂອ້ຍ ຊ່າງ ອັນບໍ່ແມ່ນຢູ່ພຸ້ນກະຫຼາຍຄືກັນ ຄົນຮັບຈ້າງ ເຂົາເຈົ້າແຮ່ງເຄື່ອງແຕ່ງບໍ່ເດ້ ເຄື່ອງພົ່ນເຂົາເຈົ້າຄັກຂະໜາດ. ແຕ່ວ່າເຮົາກະເອົານ້ຳມາເຄິ່ງອັນແທ່ງນະພີ່ນ້ອງ 1000 ລິດເນາະ ແຕ່ວ່າສີດໄດ້ ຂອງຄົນລະຄອງເນາະ ສາມຄົນ ກະຄ່ອຍໆເຮັດໄປເນາະ. ທາງເພິ່ນນະມີແນວປ້ອງກັນຢ່າງດີ. ເອົາ ພີ່ນ້ອງເອີຍ ສີດຢາ ນີ້ແຫຼະ ຄ່ອຍເຮັດໄປ. ນີ້ພີ່ນ້ອງ ສາມອັນ ໃສ່ເລີຍ ແລ້ງອັນໜຶ່ງເດ້ຫຳ ແລ້ວລະບໍ່ຕົວນະ? ອັນໜຶ່ງ ອັນນີ້ ໂອ້ ນີ້ 16 ໂລພີ່ນ້ອງ ເອີ 16 ລິດ ອັນນີ້ເນາະ. ຖັງ 16 ລິດ ສີຊຳພູ ຂອງບ່າວກ້ອງກະ 20 ລິດເນາະ ແບບປ້ຳສູບເອົາ ສູບເອົາເນາະ ເຂົາເອີ້ນ ພີ່ນ້ອງ ນີ້. ໂອ້ ໜັກ ແບບໜັກເລີຍນະ. ໂອ້ ໝົກໝ້ຳໄວ້ຫໍ່ຂະໜາດເລີຍ. ອ້າວ ປ້ອງກັນຢ່າງດີພີ່ນ້ອງເອີຍ. ດຽວໃສ່ໃຫ້ເພິ່ນຈັກໜ່ອຍພີ່ນ້ອງ. ໄປ ລຸຍເດີ ໄປເບິ່ງມາ ສີດໃຫ້ເພິ່ນເບິ່ງດ້ວຍ ເປັນຈັ່ງໃດ? ນີ້ລະພີ່ນ້ອງ ນີ້ ໂອເຄຢູ່. ຕົວນີ້ມັນໄວພີ່ນ້ອງ ຕົວນີ້ມັນໄວ ໝົດໄວ ເບິດໄວນະເນາະ ເພາະວ່າຫົວມັນແຫ້ງເນາະ ແຕ່ວ່າບໍ່ເຫຼືອເລີຍແນວນີ້ ເຂົ້າດີຂະໜາດເນາະ. ເອົາ ໄປພຸ້ນແຫຼະ ເລີ່ມຕົ້ນພຸ້ນລະເວີຍ. ໄປພີ່ນ້ອງ ດຽວນ້ຳໃນຫັ້ນເບິດແລ້ວບໍ່ຫຳ? ແລ້ງເບິດແລ້ວບໍ່? ໃນຕຸກຊະ ໂອເຄ ໄປພີ່ນ້ອງ ໄປນຳກັນ. ເອົາມາກ້ອງແບບສູບ ເອີຍ ແບບສູບມາ ແບບສູບເບິ່ງດູເວີຍ ອັນຫຳ ແບບສູບ ແບບສູບ ນີ້ແບບສູບໄປນະ ນີ້ ງານລະອຽດນະ ຊຸມເຮົານະ ຄ່ອຍໄປ ຕົວນີ້ຄ່ອຍໄປ ຕົວນີ້ ໂອເຄພີ່ນ້ອງ ຜູ້ ໄປໄລ່ແຕ່ຜູ້ລົງມາເນາະ ເພາະວ່າມື້ນີ້ເອົາ ສ່ຳເຮົາເຮັດໄດ້ ເອົາລະອຽດໃຫ້ເພິ່ນເນາະ ເພາະວ່າ ໂອ້ ເພິ່ນຈ້າງເປັນເງິນເປັນຄຳ ເຮົາກໍເຮັດລະອຽດງາມໆໃຫ້ເພິ່ນໄດ້ພີ່ນ້ອງເອີຍ. ເພາະສວນຢາງຂອງປ້າລາວກໍໄດ້ໄລຍະປະມານ 2 ປີເນາະ 2 ປີ ແລ້ວກໍໂຕປູກໃໝ່ເນາະ ຝັ່ງນັ້ນເປັນປູກໃໝ່ເນາະ ຖືວ່າຢາງນີ້ເປັນພັນປະສົມ ລາວວ່າ ເອົາມາໃສແດ່ ເຂົາມາສົ່ງ. ຮະ? ຕົ້ນຢານາງເວີຍ ເພິ່ນວ່າຕົ້ນຢານາງນີ້ບໍ່ຕາຍເລີຍ ຈະແມ່ນແຂງຄັກຕົ້ນຢານາງນີ້ພີ່ນ້ອງເອີຍ. ຕົ້ນຢານາງມັນຢູ່ແຖວພຸ້ນແຫຼະ ແຖວໃກ້ໆປ່າເນາະ. ໂອເຄພີ່ນ້ອງ ດຽວໄປນຳກັນມື້ນີ້ ດຽວຕອນແລງເຮົາຊິອັບເດດໃຫ້ເບິ່ງອີກເນາະ ຫຼືວ່າຕອນໃກ້ຊິເມືອ ເພາະວ່າມື້ນີ້ກະມາເບິ່ງເນາະ ນີ້ບ້ານເຮົາເຮັດວຽກເຮັດງານກະພໍມີຢູ່ພີ່ນ້ອງ ກະດົນໆເທື່ອເນາະ. ອັນນີ້ຮັບເໝົາ 4,500,000 ເນາະ ສາມຄົນເນາະພີ່ນ້ອງເນາະ ສາມຄົນກັບສ່ຽວ ແລ້ວກະນ້ອງຊາຍຄົນໜຶ່ງຊ່ອຍກັນ ເພາະວ່າບໍ່ແມ່ນເຮັດສອງຄົນ ບໍ່ແມ່ນມັນຊິແລ້ວງ່າຍເນາະ. ວ່າສວນຢາງເຂົາເຈົ້າກໍຄ່ອຍໆປູກໄປພີ່ນ້ອງ ເລີ່ມຫຼາຍແລ້ວ ສວນຢາງບ້ານເຮົາກໍໄດ້. ເອົາພີ່ນ້ອງ ດຽວໄປນຳກັນເນາະ ມື້ນີ້ ພີ່ນ້ອງເອີຍ ຄ່ອຍສີດໄປເນາະ ເພາະວ່າມື້ນີ້ກະຊິເຂົ້າໄປຫາກິນເຂົ້າກິນນ້ຳກ່ອນ ແລ້ວກະຊິໄປເອົານ້ຳອອກມານຳເນາະ ຖືວ່ານ້ຳເບິດແລ້ວເນາະ ໄວ້ໃຫ້ມັນສຸດ ໃຫ້ມັນສຸດ ສຸດຍາກອີກແລ້ວເລີຍ. ອັນນີ້ນ້ອງສີດເນາະ ໂອ້ ຫົວມັນພົ້ນແບບນີ້ເນາະ. ບໍ່ໜັກບໍ່? ບໍ່ແລງ ຂອງອ້າຍຕິໜັກຊິບຫາຍເລີຍວ່າ ຊິໄດ້ເອົາອັນນ່າສູບໃໝ່ອີກແລ້ວ ເອົາອັນເຈລະບີນີ້ ຫຳຕົວນີ້ອ້ອມເລີຍ ແລງອ້ອມຈັ່ງຊີ້ເລີຍ ອ້ອມຈັ່ງຊີ້ເລີຍ ໄປເລີຍ ໃກ້ຕົ້ນມັນບໍ່ຫຍັງດອກ ມັນໃຫຍ່ແຫຼະ. ນັ້ນແຫຼະ ໃຫ້ລາວໂລດ. ຕົວນັ້ນທາງໜ້າໃສ່ເຄື່ອງພີ່ນ້ອງເອີຍ ທາງໜ້າເຮັດລັດກັນເນາະ ທາງໜ້າເຄື່ອງພົ້ນ. ມີງານເຂົ້າມາອີກແລ້ວພີ່ນ້ອງເອີຍ ຈົບງານນີ້ກະຊິໄປຕໍ່ອີກງານໜຶ່ງ ຄິດວ່ານະ ຖ້າໄຫວ ແຕ່ກໍໄຫວຫັ້ນແຫຼະ ເພາະວ່າແຕ່ລະຄົນກໍມີວຽກເບິດພີ່ນ້ອງເອີຍ. ທາງນີ້ສ່ຽວເພິ່ນພົ່ນເຄື່ອງທາງນີ້ພີ່ນ້ອງເອີຍ. ຕົວນີ້ມັນຄັກຢູ່ແລ້ວ ຕົວນີ້ພີ່ນ້ອງເອີຍ. ມັນມີແນວປິດປາກຢ່າງດີນະ ເພາະວ່າເພິ່ນເຄີຍໄປເຮັດວຽກຢູ່ບໍ່ເກືອ ໄປລັກມາຂອງເຂົາອັນນີ້ກໍໄດ້ ວ່າແລ້ວພີ່ນ້ອງເອີຍ. ເອົາພີ່ນ້ອງເອີຍ ຍັງ ໂອ້ ເບິດແລ້ວພີ່ນ້ອງເອີຍ. ເຄື່ອງມັນແຮງ ເພາະວ່າສອງຫົວຕົວນີ້ ສອງຫົວເລີຍເບິດເລັວ. ອັນນີ້ເໝົາເພິ່ນ 4 ລ້ານ 5 ເນາະ ເພິ່ນກະທີແລກຕໍ່ 4 ລ້ານ 3 ເນາະ ຂໍເພິ່ນ 2 ແສນ ພໍໄດ້ຊື້ອັນພວກ M100 ພີ່ນ້ອງເອີຍ M100 ນ້ຳແຂງມາກິນເນາະ. ເພາະວ່າເຮົາຕ້ອງເຕີມພວກນີ້ນຳ ເພາະວ່າມັນຮ້ອນຫຼາຍ ເພາະວ່າອາກາດອົບເອົ້າຫຼາຍ. ທຳທ່າຝົນຊິ ໝາຍໄວ້ນະເວີຍ ຈັ່ງໃດລະ? ບໍ່ໄດ້ເດີ ເຫັນເອົານີ້ນະ ຍັງບໍ່ແລ້ວ ມັນເຄິ່ງບໍ່ແລ້ວ ບໍ່ແລ້ວ ບໍ່ແລ້ວ ໝາຍໄວ້ເດີ ຫຳເດີ ແລ້ງ ບໍ່ແລ້ວ ເອົາມາໂລດ ດີເດີ ຕົວນັ້ນ ພໍດີບໍ່? ຕົວນັ້ນຄືບໍ່ມີສຽງຊະ ຮ້ອງນຳແດ່ຕິ ອືດໆ ເຮັດຄືມີສຽງຄືເຂົາເຈົ້ານີ້ຕິເນາະ. ຄືວ່າລຳອັນຕົ້ນຢາງນີ້ ຄືວ່າຈະຕໍ່ມາໃຫ້ພີ່ນ້ອງເອີຍ ຕໍ່ມາໃຫ້ເນາະ. ອັນໃດເວີຍ? ອັນນີ້ເຄືຢານາງພີ່ນ້ອງເອີຍ ອັນນີ້ຄືຢານາງ ຢານາງ ຫຼາຍຢູ່ແຖວນີ້ ຫຼາຍແຮງ ແລ້ວບໍ່ມີຕາຍອີກ ສີດຢານີ້ ຂອງແທ້ ແທ້ພີ່ນ້ອງເອີຍ. ຖືວ່າຫຍ້າກະບໍ່ຄ່ອຍໜາປານໃດເນາະ ເພາະວ່າລາວສີດຕະຫຼອດແລ້ວ ລາວຈ້າງເຂົາຕັດເນາະ ແລ້ວກໍຝັ່ງພຸ້ນອີກເນາະ ຝັ່ງທາງນັ້ນ ຝັ່ງທາງນັ້ນ ໂອ້ ໜາຄັກທາງນັ້ນເນາະ ແຕ່ຝັ່ງນີ້ກະ ໂອ້ ໂອເຄດອກ. ຖືວ່າເຮົາກະຄ່ອຍໆເຮັດໄປບ້ານເຮົາພີ່ນ້ອງເອີຍ ມີແນວເຮັດແນວຫາຄືວ່າດີເລີຍ. ບໍ່ຖືເມືອເວີຍ ອັນນີ້ບໍ່ ບໍ່ວ່າຕິເນາະ ໄປຍໍເອົາກັນໄປ ລັກໄປທົ່ວອີກແລ້ວ. ປະນີ້ລະພີ່ນ້ອງ ແບບສູບ ແບບສູບກັບແບບໃສ່ເຄື່ອງແຮງດັນເນາະ. ຕົວນັ້ນມັນຊິມີສອງລະບົບເນາະ ສ່ຽວລ້າງມືລ້າງຫຍັງພີ່ນ້ອງເອີຍ. ເຫຼືອແຕ່ນ້ອງໃຫ້ເພິ່ນສີດໄປໃນຫັ້ນໃຫ້ມັນສຸດເນາະ ວ່າເຫຼືອບໍ່ຫຼາຍດອກ ໄດ້ສີ່ແຖວພີ່ນ້ອງເອີຍ ບໍ່ສຸດທາງນີ້ກໍໄດ້ເນາະ ຄ່ອຍເຮັດໄປ ເບິດມື້ຊິບໍ່ສຸດບໍ່ທາງນີ້ ໄດ້ສ່ຳໃດກໍເອົາພີ່ນ້ອງເອີຍ ສອງສາມມື້ກໍຈັ່ງວ່າກັນ ບໍ່ຍາກດອກ ມີວຽກເຮັດໃນບ້ານເຮົາ ໂອເຄເນາະ. ຮ້ອນນີ້ແຫຼະພີ່ນ້ອງເອີຍ ເສຍຢ່າງດຽວຮ້ອນແຮງ ມື້ເຮົາເຮັດວຽກນີ້ຮ້ອນເອົາຂະໜາດ. ເປັນໃດເວີຍ? ໄດ້ ເອົາຂະໜາດ ເອົາ ນ້ຳກັບ 1000 ລິດພີ່ນ້ອງ ແຕ່ວ່າມັນແກ່ບໍ່ໄດ້ ແກ່ໄດ້ແຄ່ປະມານ 500 ປະມານ 500 ນັ້ນແຫຼະເນາະ. ເຊົາແດດພີ່ນ້ອງເອີຍ ເຊົາແດດ ມັນເຊົາແດດ ເອົາອີ່ຫຼີພີ່ນ້ອງເອີຍ ເອົາຮ້ອນ ຝົນ ທຳທ່າຝົນຊິຕົກມື້ຄືນນີ້ກໍໄດ້ ຟ້າຮ້ອງຫຶມໆຢູ່. ໂອ້ຍ ໂອ້ ອັນນີ້ຫວາຍໃຫຍ່ເດ້ນີ້ເນາະ ແມ່ນເວີຍ. ກິນລຳມັນບໍ່ນີ້? ເອີ ກິນ ລຳ ຫຼືວ່າກິນຫົວຢູ່ລຸ່ມມັນ? ບໍ່ມີຫົວເດ້ເນາະ. ມີແຫຼະ ບໍ່ ຕັດເຂດດິນນະ. ໂອ້ ແກງໃສ່ອັນນັ້ນເນາະ ແກງໃສ່ ກະດູກວະ ກະຮອກກະແຕ. ຄັກວະ ພີ່ນ້ອງ. ຈັກໂມງແລ້ວເວີຍ? 10 ໂມງ 40 ປາຍ. 10 ໂມງ 40 ປາຍ ພໍດີ 11 ໂມງ ພີ່ນ້ອງເອີຍ ພໍດີແລ້ວ 11 ໂມງ. ຖ້ານ້ອງເຮັດ ບໍ່ ເຂົາເປັນຢາວໝົດນີ້ຈະແລ້ວຢູ່ ຂອງມາສີດອັນນີ້ ພໍດີ 11 ໂມງປາຍ. ມື້ອື່ນເອົາແຕ່ເຊົ້າ ມື້ອື່ນ ເພາະເຮົາອອກມາສວຍມັນແດດແລ້ວ. ວ່າມື້ນີ້ເຮົາ ເພາະວ່າເຮົາກໍບໍ່ຕົກລົງລາຄາກັບປ້າລາວເນາະ ກັບຜູ້ເພິ່ນຈ້າງເຮົາ ພີ່ນ້ອງ ກໍເລີຍພາກັນອອກມາສວຍ. ຕົກລົງແລ້ວ ໄດ້ລາຄາກັນ ແລ້ວກໍອອກມາເລີຍເນາະ ມື້ນີ້ກໍໄດ້. ເບິດບ້ານມີໃຜຢາກເຮັດເນາະ ພາກັນຢ້ານຢາເຄມີ ເຮົາກໍຕ້ອງໄດ້ເຮັດ ພີ່ນ້ອງເອີຍ. ມັນມີແນວຫາບ້ານເຮົານະ ຫາລາຍແອບແຫຼະ ແລ້ວກໍຕຳຫົວເຂົາ ຕຳບໍ່ຫັ້ນ ເວນກຳອີກແລ້ວ ໂອ້ຍເນາະ ຫາເອີຍ ເບິ່ງ ພີ່ນ້ອງ. ຮ້ອນຫຼາຍ. ນີ້ແຫຼະພີ່ນ້ອງ ແຖວນີ້ມີແຕ່ໄຮ່ແຕ່ສວນເນາະ ເຂົາເຈົ້າເບີກປ່າເຮັດສວນເຮັດໄຮ່. ເອົາ ດຽວພີ່ນ້ອງເອີຍ ດຽວໄປຕິດຕາມເບິ່ງນຳກັນອີກມື້ແລງເນາະ ຄິດວ່າມື້ແລງຊິໄດ້ຈັກຄອງ. ມື້ນີ້ໄດ້ສາມຄອງ ສີ່ຄອງເນາະ ຄອງຍາວ ເພາະວ່າເຮົາເຄື່ອງມັນບໍ່ແມ່ນເຄື່ອງເລັວນະພີ່ນ້ອງ ເຮົາປ້ຳມືເຮັດລະອຽດໃຫ້ເຂົາເຈົ້າແດ່ເນາະ ເພາະວ່າເຮົາໃຫ້ເພິ່ນໄດ້ຈ້າງເທື່ອໜ້າເທື່ອໃນເນາະ ບໍ່ໃຫ້ເພິ່ນຈົ່ມນຳກົ້ນເດ້. ເຮົາເຮັດລະອຽດໄປເລີຍເນາະພີ່ນ້ອງເນາະ ເພາະວ່າເອົາມາດຕະຖານໃຫ້ຄົນອື່ນເພິ່ນໄດ້ຈ້າງນຳເບິ່ງ ໂອ້ ເຫັນຜົນງານທີມງານນີ້ຄັກຂະໜາດວ່າ ເຮັດດີ ເຮັດດີວ່າເນາະພີ່ນ້ອງເນາະ. ກໍຄືແນວນີ້ໂອເຄຢູ່ ແນວນີ້ເພິ່ນຍ້ອງເພິ່ນຍໍນັ້ນ ທາງບ້ານເພິ່ນກໍພາກັນເລີ່ມຈ້າງເລີ່ມຫຍັງແລ້ວພີ່ນ້ອງແຖວນີ້. ບາງຄົນສວນຢ່າງໃຫຍ່ເຮັດບໍ່ໄຫວເນາະ ບາງຄົນກໍຍ້ອນວ່າສວນມັນກໍ ແຕ່ວ່າມັນເຂົາເຈົ້າບໍ່ຄ່ອຍສີດດຸມສີດຢາປານໃດ ເອົາທຳມະຊາດໂດຍສະເພາະເລີຍ. ເອົາ ໂອເຄພີ່ນ້ອງ ໄປພໍ້ກັນພຸ້ນແຫຼະ ມື້ແລງເນາະ. ຝາກຕິດຕາມບ່າວກ້ອງໃຫ້ເດີພີ່ນ້ອງເອີຍ.